ຫຼັງຈາກທີ່ເຮົາມີຂໍ້ມູນ ຫຼືວ່າເພີ່ມຂໍ້ມູນເຂົ້າສະຕັອກສຳເລັດແບບນີ້ແລ້ວເນາະ, ຕໍ່ໄປຈະເປັນການເລີ່ມໄລຟ໌ຂອງເຮົາ. ເພື່ອບໍ່ໃຫ້ການເສຍເວລາເນາະ, ມານີ້ເລີຍທີ່ການຈັດການໄລຟ໌ນີ້, ແລ້ວກໍຈະມາສ້າງເປັນລາຍການໄລຟ໌ຢູ່ໃນລະບົບດູດກ່ອນ. ກ່ອນອື່ນເນາະ ໃຫ້ກົດໄປທີ່ສ້າງໄລຟ໌ ແລ້ວກໍຢາກໃຫ້ເບິ່ງຄືນຈຸດນີ້ອີກເນາະ, ຢາກໄປໃຫ້ເບິ່ງວ່າປັດຈຸບັນນີ້ເຊື່ອມເຟສບຸກແລ້ວບໍ່ຫັ້ນ. ຖ້າຍັງບໍ່ເຊື່ອມເຟສບຸກເນາະ ໃຫ້ເປັນແບບນີ້, ໃຫ້ກົດເຊື່ອມໄປ. ຈາກນັ້ນເນາະ ກໍຈະເປັນເລືອກຊື່ເຟສບຸກນີ້ ທັບໄປເລີຍ. ຖ້າເປັນແບບນີ້ກໍຄືເຊື່ອມເຟສບຸກສຳເລັດແລ້ວເນາະ. ຕໍ່ໄປເລືອກເພຈເນາະ, ເລືອກເພຈນີ້ ຖ້າເຟສບຸກນັ້ນ ເຟສບຸກທີ່ເຮົາເລືອກເມື່ອກີ້ນີ້ນະ ເປັນແອດມິນເພຈໃດ ກໍຈະໂຊມາປະມານນີ້ ແລ້ວກໍເລືອກເພຈທີ່ເຮົາຕ້ອງການໄລຟ໌. ຈາກນັ້ນໃຫ້ເພີ່ມສິນຄ້າເຂົ້າໃນໄລຟ໌ເພື່ອກະກຽມໄລຟ໌ເນາະ. ມັນຊິມີຢູ່ສອງແບບ ກໍຄືແບບທີ່ເພີ່ມທັງໝົດນີ້ ກໍແຄ່ມາຕິກເອົາທາງໜ້ານີ້ເນາະ ແລ້ວກໍເພີ່ມສິນຄ້າທັງໝົດໄປ ຫຼືແບບທີສອງກໍຄືເພີ່ມເທື່ອລະລະຫັດ ປະມານນີ້ເນາະ. ໂອເຄ ຕົວຢ່າງວ່າຊິເພີ່ມສອງສາມລະຫັດນີ້ເນາະ. ຈາກນັ້ນໃຫ້ກົດສ້າງໄລຟ໌ໄປເລີຍເນາະ. ຖ້າເຮົາສ້າງໄລຟ໌ໄດ້ປຸບ ມັນກໍຈະເປັນລາຍການໄລຟ໌ໜຶ່ງຂຶ້ນມາເປັນແບບນີ້ຢູ່ໃນລະບົບດູດເຮົາ. ຕໍ່ໄປເນາະ ຂັ້ນຕອນຕໍ່ໄປກໍແຄ່ໄປເປີດໄລຟ໌ ຫຼືວ່າໄລຟ໌ຢູ່ເພຈປົກກະຕິຫັ້ນ. ຫຼັງຈາກທີ່ໄລຟ໌ຢູ່ເພຈປົກກະຕິແລ້ວເນາະ ໄປໄລຟ໌ຢູ່ເພຈຫັ້ນ ເຮົາຕ້ອງມາຖ້າປະມານ 4 ຫາ 5 ວິນາທີເນາະ ເຮົາຈຶ່ງມາກົດເລີ່ມໄລຟ໌ນີ້. ຫຼັງຈາກທີ່ເຮົາເລີ່ມໄລຟ໌ຢູ່ເພຈເນາະ ປັດຈຸບັນນີ້ແມ່ນກຳລັງເລີ່ມໄລຟ໌ຢູ່ເພຈເນາະ. ປຸບ ໜຶ່ງ ສອງ ສາມ ສີ່ ຫ້າ ຈາກທີ່ຮອດ 5 ວິນາທີປະມານນັ້ນເນາະ ເຮົາກໍແຄ່ມາກົດເລີ່ມໄລຟ໌ນີ້. ຕໍ່ມາ ອັນນີ້ຈະເປັນໜ້າໄລຟ໌ຂອງເຮົາເນາະ ເຊິ່ງຢູ່ໃນເບື້ອງນີ້ ຢູ່ໃນນີ້ມັນຊິມີຢູ່ສາມສ່ວນຂອງເຮົາໃຫ້ເບິ່ງເນາະ ກໍຄືສ່ວນທຳອິດຈະເປັນສ່ວນອໍເດີທັງໝົດທີ່ຄອມເມັນເຂົ້າມາ ແລ້ວກໍດູດເປັນອໍເດີຫັ້ນ ກັບສ່ວນເຄິ່ງກາງຈະເປັນສ່ວນສະຕັອກໃນໄລຟ໌ ແລ້ວກໍສ່ວນທີສາມນີ້ຈະເປັນສ່ວນຂອງຄອມເມັນລູກຄ້າ. ໂອເຄ ຕົວຢ່າງວ່າຊິຄອມເມັນອັນໜຶ່ງມາເນາະ ປັດຈຸບັນນີ້ຄອມເມັນເຂົ້າມາ ກໍຈະເຫັນຂໍ້ຄວາມ ຫຼືວ່າຄອມເມັນຂອງລູກຄ້າທີ່ຄອມເມັນຢູ່ໃນເພຈນັ້ນປະມານນີ້. ຕໍ່ໄປຈະເປັນການຄອມເມັນລະຫັດ ອັນນີ້ເປັນ ນ.187 ເນາະ ກົດຄອມເມັນໄປ ແລ້ວກໍຈະຂຶ້ນຄອມເມັນມາໂຊປະມານນີ້ ແລ້ວລະບົບກໍຈະດູດຂໍ້ຄວາມນີ້ທັນທີເລີຍ. ລະຫັດ ນ.187 ໝົດແລ້ວ. ຖ້າຈຳນວນໝົດກໍຈະມີສຽງແຈ້ງເຕືອນໃຫ້ປະມານນີ້ ແລ້ວກໍຈະໄດ້ຂໍ້ຄວາມສ້າງອໍເດີຫັ້ນເປັນແບບນີ້. ອັນນີ້ສຳລັບການໄລຟ໌ ເຊິ່ງຢູ່ໃນນີ້ ຖ້າຫາກວ່າລະຫັດໃດໝົດແລ້ວ ເຮົາກໍແຄ່ປິດອັນນີ້ອອກໄປ ຫຼືວ່າຖ້າບໍ່ປິດ ລູກຄ້າມາ CS ກໍບໍ່ໄດ້ລະ. ແລ້ວກໍມີບ່ອນເປີດປິດສຽງຊີຣີເມື່ອກີ້ນີ້ ຫຼືວ່າຈະມີໂຕເພີ່ມສິນຄ້າເຂົ້າໄລຟ໌. ກໍລະນີຫາກວ່າປັດຈຸບັນນີ້ມີຢູ່ສາມລະຫັດ ຖ້າຫາກວ່າຢາກເພີ່ມລະຫັດໃໝ່ເຂົ້າໄປ ຊິກໍແຄ່ມານີ້ ແລ້ວກໍເລືອກລະຫັດໃໝ່ເຂົ້າໄປ ເພີ່ມເຂົ້າມາ ຕົວຢ່າງວ່າເປັນ M33 ເພີ່ມເຂົ້າມາ ແລ້ວກໍຊື່ສິນຄ້າເດ ອາດຈະໃສ່ເປັນເກີບບໍ່ ອີ່ຫຍັງຫັ້ນເນາະ ລາຄາແມ່ນ 15 ຕົ້ນທຶນຫັ້ນນະ ລາຄາຂາຍເຮົາອາດຈະໃສ່ເປັນ 20 ບໍ່ ຫຍັງ ຈຳນວນສາມ ເປັນສະກຸນເງິນກີບ ກົດບັນທຶກມາ. ລະຫັດນີ້ມັນມີຢູ່ແລ້ວເນາະ ລະຫັດສິນຄ້າ CM ນີ້ມີຢູ່ແລ້ວ ກໍແຄ່ປ່ຽນເປັນປະມານນີ້ເນາະ 309. ໂອເຄ ລະຫັດ 309 ກໍຈະມາໂຊຢູ່ໃນນີ້ ກໍຈະເພີ່ມມາໃຫ້ປະມານນີ້. ໃນທີ່ນີ້ລູກຄ້າກໍແຄ່ມາ CF ຕາມລະຫັດທີ່ເຮົາເພີ່ມໃໝ່ຫັ້ນ ກໍສາມາດດູດເຂົ້າໄປໄດ້ເນາະ. ໂອເຄ ສຳລັບອັນນີ້ຈະເປັນຟັງຊັນໄລຟ໌ ຫຼືວ່າໂຕຈັດການໄລຟ໌. ຕໍ່ໄປຈະເປັນການເບິ່ງປະຫວັດໄລຟ໌ຂອງເຮົາເນາະ. ໂອເຄ ອັນນີ້ກໍລະນີສົມມຸດວ່າສິ້ນສຸດແລ້ວເນາະ ຕົວຢ່າງວ່າສິ້ນສຸດນີ້ໄປ ປຶບ ເຂົ້າໄປ ຫຼັງຈາກທີ່ເຮົາກົດສິ້ນສຸດໄປ ກໍຈະເປັນປະຫວັດໄລຟ໌ຂອງເຮົາໂຊປະມານນີ້ ກໍຈະເປັນລາຍການທຳອິດນີ້ເນາະ. ເຊິ່ງຢູ່ໃນນີ້ເຮົາກົດໄປເບິ່ງລາຍລະອຽດໄດ້ເນາະ. ປຶບ ເຂົ້າມາກໍຈະມີອັນທີໜຶ່ງເລີຍ ລວມຍອດອໍເດີ ແລ້ວກໍຍອດລາຍຮັບ ພ້ອມກັບຈຳນວນສິນຄ້າທີ່ເພີ່ມເຂົ້າ ແລ້ວກໍມີຂໍ້ມູນຄົນສັ່ງຊື້ ລູກຄ້າສັ່ງຊື້ນັ້ນແຫຼະ ມີເທົ່າໃດຢູ່ນີ້ ສະຫຼຸບຍອດໄດ້ເທົ່າໃດ ສິນຄ້າທີ່ເຮົາເພີ່ມເຂົ້າຫັ້ນນະມີຈັກອັນ. ໂຕສຸດທ້າຍເນາະ ຄອມເມັນ ຄອມເມັນຂອງລູກຄ້າ ເຊິ່ງອັນນີ້ເປັນຄອມເມັນທີ່ສະຖານະແດງໆແບບນີ້ຫັ້ນນະ ກໍຄືຂໍ້ຄວາມທີ່ບໍ່ສາມາດສ້າງອໍເດີໄດ້ເນາະ. ກໍລະນີວ່າຊື້ແດ່ ອັນນີ້ຕົວຢ່າງວ່າລາວພິມຄຳວ່າຊື້ແດ່ມາຊີ້ນະ ມັນບໍ່ມີຢູ່ໃນລະຫັດຂອງສິນຄ້າຂອງເຮົາ ກໍເລີຍສ້າງອໍເດີໃຫ້ບໍ່ໄດ້ ກໍຊິເປັນແດງໆປະມານນີ້. ຖ້າລະຫັດໃດສ້າງໄປ ສ້າງອໍເດີໄປແລ້ວ ກໍຊິເປັນສີຂຽວໂຕນີ້ເນາະ. ໂອເຄ ອັນນີ້ເປັນສຳລັບການເບິ່ງປະຫວັດໄລຟ໌ຂອງເຮົາເນາະ ກໍຊິປະມານນີ້.